ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ພົບກັນມື້ນີ້ກໍມີຫຼາກຫຼາຍຂ່າວນຳມາສະເໜີຕໍ່ກັບບັນດາທ່ານ. ທຳອິດນີ້ເຮົາມາເລີ່ມກັນທີ່ຂ່າວ ທ່ານພົນເອກ ຟານ ວັນຢ່າງ ຕ້ອນຮັບຮອງລັດຖະມົນຕີກະຊວງປ້ອງກັນປະເທດຟີລິບປິນ. ໃນທ້າຍເດືອນພະຈິກ 2025 ນີ້ ຢູ່ສຳນັກງານກະຊວງປ້ອງກັນປະເທດ, ທ່ານພົນເອກ ຟານ ວັນຢ່າງ ກຳມະການກົມການເມືອງ, ຮອງເລຂາຄະນະພັກການທະຫານສູນກາງ, ລັດຖະມົນຕີກະຊວງປ້ອງກັນປະເທດຫວຽດນາມ ໄດ້ຕ້ອນຮັບທ່ານ ອີຣິໂນ ເອສປິໂນ ຮອງລັດຖະມົນຕີກະຊວງປ້ອງກັນປະເທດຟີລິບປິນ ເນື່ອງໃນໂອກາດເປັນປະທານຮ່ວມການເຈລະຈານະໂຍບາຍປ້ອງກັນຊາດຫວຽດນາມ-ຟີລິບປິນຄັ້ງທີ 7. ທ່ານພົນເອກ ຟານ ວັນຢ່າງ ໄດ້ກ່າວວ່າ ເກືອບ 50 ປີ ນັບແຕ່ສອງປະເທດສ້າງຕັ້ງການພົວພັນການທູດເມື່ອປີ 1976, ການພົວພັນສອງຝ່າຍບັນລຸໄດ້ຫຼາຍໝາກຜົນສຳຄັນ, ມີປະສິດທິຜົນໃນຫຼາຍຂົງເຂດ, ຢືນຢັນວ່າຫວຽດນາມສະໜັບສະໜູນ ແລະ ເຊື່ອໝັ້ນວ່າຟີລິບປິນຈະປະຕິບັດສຳເລັດຖານະຕຳແໜ່ງຂອງຕົນ, ປະກອບສ່ວນເພີ່ມທະວີຄວາມສາມັກຄີ ແລະ ບົດບາດໃຈກາງຂອງອາຊຽນ. ສ່ວນທ່ານ ອີຣິໂນ ເອສປິໂນ ຢືນຢັນວ່າ ຟີລິບປິນຖືເປັນສຳຄັນການພົວພັນຮ່ວມມືກັບຫວຽດນາມ, ພິເສດແມ່ນໃນຂົງເຂດປ້ອງກັນຊາດ, ພ້ອມທັງແຈ້ງໃຫ້ທ່ານພົນເອກ ຟານ ວັນຢ່າງ ຊາບກ່ຽວກັບຜົນການເຈລະຈານະໂຍບາຍປ້ອງກັນຊາດຫວຽດນາມ-ຟີລິບປິນຄັ້ງທີ 7, ສະແດງຄວາມປາດຖະໜາວ່າສອງຝ່າຍຈະສືບຕໍ່ສົມທົບກັນຊຸກຍູ້ການຮ່ວມມືດ້ານປ້ອງກັນຊາດໃຫ້ນັບມື້ນັບເລິກເຊິ່ງກວ່າອີກ. ທະຫານອິດສະຣາແອນສືບຕໍ່ຍິງປືນເຂົ້າປາແລັສຕິນຢູ່ເຂດກາຊາ. ກຳລັງປ້ອງກັນຕົວອິດສະຣາແອນຢັ້ງຢືນວ່າ ກອງທັບອາກາດປະເທດນີ້ໄດ້ດຳເນີນການບຸກໂຈມຕີເລັງໃສ່ກຸ່ມສາມມືປືນທີ່ຖືກສົງໄສວ່າໄດ້ຂ້າມຊາຍແດນຄ່ຳຢູ່ເຂດຄານຢູນິສ, ໂດຍກອງທັບອິດສະຣາແອນກຳລັງຄວບຄຸມສື່ມວນຊົນ ແລະ ວົງການຜູ້ທີ່ມີໜ້າທີ່ຮັບຜິດຊອບດ້ານສາທາລະນະສຸກປາແລັສຕິນໃຫ້ຮູ້ວ່າ ຢ່າງໜ້ອຍສຸດມີສາມຄົນເສຍຊີວິດ ໃນສອງບັ້ນບຸກໂຈມຕີຕ່າງຫາກຂອງກອງທັບອິດສະຣາແອນ ຢູ່ເຂດກາຊາໃນວັນທີ 24 ພະຈິກ. ກຳລັງປ້ອງກັນຕົວອິດສະຣາແອນ IDF ຢັ້ງຢືນວ່າ ກອງທັບອາກາດປະເທດນີ້ໄດ້ດຳເນີນການບຸກໂຈມຕີເລັງໃສ່ກຸ່ມສາມມືປືນທີ່ຖືກສົງໄສວ່າໄດ້ຂ້າມຊາຍແດນຄ່ຳຢູ່ເຂດຄານຢູນິສ, ໂດຍກອງທັບອິດສະຣາແອນກຳລັງຄວບຄຸມ. IDF ຢັ້ງຢືນວ່າບັນດາມືປືນຖືກສົງໄສວ່າໄດ້ລະເມີດຄຳສັ່ງຢຸດຍິງທີ່ມີຜົນສັກສິດແຕ່ຕົ້ນເດືອນຕຸລາ ຢູ່ເຂດກາຊາ ແລະ ສ້າງຄວາມສ່ຽງນາບຂູ່ໂດຍກົງຕໍ່ທະຫານອິດສະຣາແອນ, ເຮັດໃຫ້ທະຫານອິດສະຣາແອນຈຳເປັນຕ້ອງດຳເນີນການກະທຳດັບສູນຄວາມສ່ຽງດັ່ງກ່າວ. ແລະ ທີ່ຜ່ານໄປນັ້ນກໍແມ່ນຂ່າວສານຕ່າງປະເທດທີ່ທາງຂ່າວຕ່າງປະເທດໄດ້ນຳມາໃຫ້ບັນດາທ່ານໄດ້ຮັບຊົມ. ພົບກັນໃໝ່ໂອກາດໜ້າ, ສຳລັບມື້ນີ້ສະບາຍດີ.